ມື້ນີ້ເຮົາມາເວົ້າເລື່ອງພຸດທະສາສະໜາ ຫຼືວ່າຄູບາອາຈານໃນສັງຄົມເຮົາປັດຈຸບັນນີ້. ເວົ້າເລື່ອງບາລະມີ ຫຼືວ່າປະລະມະ ບໍລົມນີ້ນະ ບໍລົມແປວ່າເຕັມ ສົມບູນ. ທີນີ້ຖ້າເຮົາມາເວົ້າໃນສ່ວນໜຶ່ງ ໃນສັງຄົມເຮົາປັດຈຸບັນນີ້ ເຮົາຊິເອົາຫຍັງມາເປັນໂຕວັດຄຳວ່າບາລະມີ ບາລະມີເຕັມ ບາລະມີບໍ່ເຕັມ? ໃນສັງຄົມປັດຈຸບັນນີ້ ເຮົາປູກຝັງກັນວ່າ ຄູບາອາຈານຜູ້ທີ່ມີບຸນ ມີບາລະມີ ເອົາການກໍ່ສ້າງມາເປັນຕົວວັດ ມາເປັນຕົວຕັດສິນວ່າຄົນໃດມີບຸນ ມີບາລະມີ. ຖ້າວ່າຈານແອຄິດວ່າມັນຖືກບໍ່? ມັນແມ່ນບໍ່ບາດນີ້? ຖ້າຜູ້ບໍ່ໄດ້ເຮັດຫຍັງເດ້ບາດນີ້? ຢ່າງເຊັ່ນວ່າເຮັດກຸຕິວິຫານນີ້ນະ ເຂົາເວົ້າວ່າຜູ້ໃດມີບຸນມີບາລະມີເຖິງຈະເຮັດໄດ້. ມັນຖືກແມ່ນບໍ່? ມັນຖືກສະເໝີໄປຢູ່ບໍ່? ອາດຕະມາໄດ້ມີໂອກາດແວະວຽນມາໃນຊ່ອງເຜົາວິນຍານມື້ນີ້ເນາະ. ເພິ່ນຕັ້ງປະເດັນຖາມວ່າເລື່ອງການອົບຮົມສັ່ງສົມບາລະມີ ກ່ຽວກັບນັກບວດໃນພຸດທະສາສະໜາ ປຽບທຽບໃສ່ກັບສັງຄົມພາຍນອກ ມັນແຕກຕ່າງກັນແນວໃດ? ເອົາຫຍັງເປັນໂຕຊີ້ວັດ ໂຕວັດແທກຫັ້ນນະ. ອັນໜຶ່ງມັນເປັນຮູບປະທຳ ອັນໜຶ່ງນາມະທຳ. ເພາະວ່າເຮົາກໍຕ້ອງຮູ້ສຶກສາ ຖ້າວ່າເຮົາເປັນພຸດທະບໍລິສັດ ຄຳສອນພຸດທະເຈົ້ານັ້ນ ໜ້າທີ່ ກິດຈະວັດ ໄຕສິກຂາຂອງຄູບາອາຈານເພິ່ນມີຫຍັງຫັ້ນນະ. ກິດຈະວັດ 10 ຢ່າງ ແລ້ວກໍໄຕສິກຂາ ຫຼືວ່າອະນຸສາດແປດ ເພິ່ນໃຫ້ ອຸປັດຊາໃຫ້ ແຕ່ມື້ບວດລົງຈາກອຸໂບສົດ ຫຼືຈາກໂບດ ກໍຍ້ອນໄປເຖິງຄັ້ງພຸດທະການ ຈົນມາຮອດເພິ່ນມອບໝາຍໜ້າທີ່ໃຫ້ເປັນອຸປະສົມບົດແບບກຳມະວາຈາຈານ. ແຕ່ກີ້ເພິ່ນບວດດ້ວຍເອຫິພິກຂຸອຸປະສຳປະທາ. ເຮົາກໍຈະຍ້ອນໄປສຶກສາ ແລ້ວກໍຖາມເບິ່ງ ເພິ່ນໃຫ້ເຮັດຫຍັງ ການປະພຶດພົມມະຈັນມີຫຍັງແດ່. ແລ້ວບັດນີ້ຍຸກສັງຄົມປັດຈຸບັນນີ້ນະ ມັນກໍເປັນຍຸກວັດຖຸຈະເລີນ. ການບໍລິໂພກທຸກມື້ນີ້ ເຂົານິຍົມວັດຖຸເປັນຫຼັກ. ສ່ວນສິນລະທຳນັ້ນ ເຮົາບໍ່ຕ້ອງເວົ້າກໍໄດ້ ເຮົາເຫັນຢູ່ວ່າມັນຈະເລີນ ຫຼືມັນເສື່ອມຖອຍ ມັນຊິກົງກັນຂ້າມກັບດ້ານວັດຖຸ. ຖ້າມັນຈະເລີນຄູ່ກັນໄປໄດ້ ນັ້ນແຫຼະເປັນການດີສຸດຍອດ. ແຕ່ວ່າມັນຍາກຢູ່ເດ້. ມັນມັກຊິສວນກະແສກັນ. ຄັນນັກບວດຜູ້ປະພຶດພົມມະຈັນ ເພິ່ນກໍຢູ່ໃນສີລະສິກຂາຂອງເພິ່ນ ໃນຂໍ້ວັດປະຕິບັດຂອງເພິ່ນ. ໃນນັ້ນອ່ານເບິ່ງກໍໄດ້ ໃນຂໍ້ວັດກິດຈະວັດ 10 ຢ່າງ ທີ່ພຸດທະເຈົ້າເພິ່ນຕັດ ເພິ່ນສອນ ເພິ່ນໃຫ້ເຮັດ. ມັນມີຈັກຢ່າງແດ່ເພິ່ນໃຫ້ສ້າງ ລົງຈາກສິມນະ ເພິ່ນບອກວ່າ ອັນເດີ ຜ້າໄຕຈີວອນນີ້ ຖືຜ້າບັງສະກຸນ ບິນທະບາດ ລ້ຽງຊີບ ສັນຢາດອງດ້ວຍນ້ຳມູດເນົ່າ ຢູ່ໂຄນຕົ້ນໄມ້. ນີ້ ເພິ່ນບອກມື້ເຮົາລົງຈາກສິມ ມື້ບວດ. ນອກນັ້ນທີ່ເພິ່ນບໍ່ໃຫ້ເຮັດ ບໍ່ໃຫ້ເສບເມຖຸນ ບໍ່ໃຫ້ລັກຂອງເຂົາ ບໍ່ໃຫ້ຂ້າຄົນ ແລະ ບໍ່ໃຫ້ອວດອຸດຕະລິມະນຸດສະທຳ. ນີ້ຄືໜ້າທີ່ນະ ໜ້າທີ່ຂອງພິກສຸຜູ້ບວດໃນພຸດທະສາສະໜາເດ້ ເພິ່ນໃຫ້ເຮັດ. ບັດນີ້ວ່າເຮົາມາສຳຫຼວດຕວດສອບ ເຮົາໄດ້ເຮັດຄືເພິ່ນບອກຫຼືບໍ່? ໃນບັນດາໄຕສິກຂາສິນຂອງເຮົາຫັ້ນ ສິນມັນກໍມີທັງສິນ 5 ສິນ 8 ສິນ 10 ສິນ 227 ອັນເດ້ ອັນນີ້ໜ້າທີ່ຫຼັກຂອງຄູບາອາຈານ ເພິ່ນໃຫ້ເຮັດແນວນີ້. ອ້າວ ບັດນີ້ແຫຼະ ຖ້າເຮົາໄປເນັ້ນຢ່າງອື່ນ ແລ້ວບໍ່ເຮັດແບບນີ້ ຖາມວ່າ ອັນເດ້ ອັນນັ້ນມັນຖືກຫຼືຜິດນີ້ນະ. ແລ້ວບັດນີ້ຄວາມຈະເລີນດ້ານວັດຖຸ ເຮົາກໍເຫັນຢູ່ປັດຈຸບັນນີ້ ວັດວາອາຮາມເຮົາມັນກໍຮ້າງລົງໄປເລື້ອຍໆ. ທົ່ວປະເທດລາວເຮົາຕັ້ງ 740 ກວ່າວັດຕິ ວັດຮ້າງນີ້. ກົງກັນຂ້າມກັບຈຳນວນພິກຂຸສາມະເນນທີ່ມັນຫຼຸດລົງນັ້ນ ຈາກ 10 ກວ່າປີທີ່ຜ່ານມານີ້ ມັນມີຢູ່ 40,000 ປາຍ 50,000 ປັດຈຸບັນນີ້ເຫຼືອ 20,000 ປາຍ. ນີ້ຖາມວ່າກໍຈະເລີນ ວັດຖຸວັດວາອາຮາມ ພວກສິມ ພວກສາລາ ກຸຕິວິຫານຕ່າງໆ ການກໍ່ສ້າງຈະເລີນ ຫາກແຕ່ວ່າ ມັນພັດກົງກັນຂ້າມກັບຈຳນວນພິກຂຸສາມະເນນນັ້ນ ມັນຫຼຸດລົງ. ຖາມວ່າການພັດທະນາຂອງເຮົານີ້ ມັນໄດ້ຜົນຫຼືບໍ່ໄດ້ຜົນນີ້ນະ. ມັນກົງກັນຂ້າມກັບພາຍນອກເຂົານັ້ນ ກໍຈະເລີນຄືກັນ ບ້ານເມືອງເຮົາຈະເລີນຂຶ້ນກວ່າເກົ່າຢູ່. ແຕ່ບັດນີ້ ຈຳນວນຜູ້ເຮັດຜິດກົດໝາຍນະ ຖືກຈັບກຸມຄຸມຂັງ ໄປເບິ່ງກໍໄດ້ ສະຖິຕິໃນຄຸກປັດຈຸບັນນີ້ນັ້ນ ໃນຮອບ 10 ປີທີ່ຜ່ານມານີ້ ມັນມີແຕ່ຊິສ້າງຄຸກເພີ່ມຂຶ້ນອີກຕ່າງຫາກ. ໝາຍຄວາມວ່າພັດທະນາດ້ານວັດຖຸ ແຕ່ວ່າສິນລະທຳນະມັນເສື່ອມລົງ. ບັດນີ້ເຂົາກໍມາໂຈມຕີ ແລ້ວກໍວ່າຄຸນນະພາບໃນດ້ານການເຜີຍແຜ່ສິນລະທຳຄຳສອນນີ້ ມັນບໍ່ໄດ້ຜົນ ບໍ່ໄດ້ປະສິດທິພາບ. ແລ້ວພະສົງສາມະເນນປັດຈຸບັນນີ້ຢູ່ຫຍັງຕິເດ້? ປະຊາຊົນຄົນເຂົາຖາມ ເຮົາຊິຕອບວ່າແນວໃດ? ເຮົາແຕ່ສັງເກດມາ ແຕ່ນ້ອຍເທົ່າໃຫຍ່ມານີ້ນັ້ນ ກໍເນັ້ນກັນອີ່ຫຼີຫຼໍ ໃນເລື່ອງການກໍ່ສ້າງ. ເຫັນມາແນວນີ້ອີ່ຫຼີ ບໍ່ແລ້ວຈັກເທື່ອນີ້ນະ. ກໍຊິວ່າແນວໃດ? ເຮົາກໍຍັງເຮັດຢູ່ແນວນີ້ໄປຕະຫຼອດ. ເຮົາຊິໄປໂທດວ່າໄຕລັກບໍ ໂທດຕາມອະນິດຈັງບໍ? ຄັນຊັ້ນກໍບໍ່ກິນເຂົ້າເທົ່ານັ້ນແຫຼ້ວ ຍາຄູກໍມັນຊິຕາຍຢູ່ ກໍຄືບໍ່ເຫັນວ່າ. ຄັນເພິ່ນໃຫ້ຮັກສາເດ້ ໃຫ້ພຸດທະບໍລິສັດສີ່ເຫຼົ່າສາມັກຄີກັນ ທັງພາຍນອກພາຍໃນ ທັງພະສົງອົງພະເຈົ້າ ທັງທາຍົກທາຍິກາ ເພິ່ນໃຫ້ສາມັກຄີກັນເດ້. ເພິ່ນວ່າບໍ່ມີໃຜທຳລາຍໄດ້ ພຸດທະສາສະໜາ ພຸດທະທຳຄຳສອນເຮົາປະກາດນີ້ເດ້. ເພິ່ນວ່າພຸດທະເຈົ້າ ເພິ່ນຕັດໄວ້ໃນພະສູດກໍມີ ມີແຕ່ພຸດທະບໍລິສັດສີ່ເຫຼົ່າທີ່ວ່າບໍ່ພ້ອມພຽງ ບໍ່ສາມັກຄີ ແຕກແຍກກັນເທົ່ານັ້ນ. ພະສັດທຳຄຳສອນທີ່ເພິ່ນປະກາດນະ ຊິໄດ້ຕັ້ງຢູ່ໄດ້ບໍ່ເຫິງ ຕັ້ງຢູ່ໄດ້ບໍ່ນານ. ນີ້ ເຮົາພັດຍັງເຫີເຫີມ ແລ້ວກໍແຫ່ແຫນແຜ່ນກັ້ງ ເອົາໃຈໃສ່ ພາກັນເອົາອີ່ຫຼີຫຼໍນີ້ນະ ກັບການກໍ່ສ້າງ. ປັດຈຸບັນນີ້ 90 ປາຍເປີເຊັນນີ້ ເນັ້ນການກໍ່ສ້າງ. ບ້ານເຮົາເມືອງເຮົາເປັນອັນນີ້ອີ່ຫຼີເດ້. ກ່ຽວກັບວັດວາອາຮາມ ມັນກໍຢູ່ໃນໝວດປຸນຍະສິກຂາຢູ່ດອກ ທານ ສິນ ພາວະນາ. ອ້າວ ທານ ຟັງແຕ່ສິນ ພາວະນາ ເຮົາພັດທານ ທານ ແລະ ທານ ນີ້ ສ່ວນຫຼາຍໄປໃສມາໃສ ບ້ານໃດເມືອງໃດກໍເນັ້ນແຕ່ສອນໂຕນີ້. ມັນບໍ່ໄດ້ກ້າວເຂົ້າມັດທະຍົມ ວິທະຍາໄລຈັກເທື່ອ ມີແຕ່ປະຖົມນີ້ຫັ້ນ. ທານກໍບໍ່ວ່າບໍ່ສຳຄັນ ແຕ່ວ່າຄົນເຮົານີ້ດີແລ້ວນະ ຊິດີຍິ່ງໆຂຶ້ນໄປບໍ່ໄດ້ບໍ່? ຊິເຖິງຂັ້ນວ່າປະເສີດບໍ່ໄດ້ບໍ່ນະ? ມັນບໍ່ເຖິງຂັ້ນວ່າພາວະນາ ແລ້ວມາປະພຶດພົມມະຈັນ ປະພຶດຢູ່ ແຕ່ວ່າໄປເນັ້ນແຕ່ວ່າທານ ທານ ແລະ ທານ. ເຊັ່ນດຽວກັນກັບຄຳວ່າປະລິຍັດ ປະຕິບັດ ປະຕິເວດເນາະ. ເຮົາກໍປະລິຍັດ ປະລິຍັດ ແລະ ປະລິຍັດ ຖາມວ່າມັນກໍເລີຍເປັນແບບນີ້ຫັ້ນນະ. ຫົດລົງໄວອີ່ຫຼີໃດ໋. ທ່ານທັງຫຼາຍກໍພິຈາລະນາຊ່ອຍກັນ ເປັນແນວນີ້ຫຼືບໍ່ເປັນ? ເອົ້າ ເປັນຫຍັງຈຶ່ງເປັນແບບນີ້? ສາເຫດເປັນແນວໃດ? ຖາມວ່າເຮົາຊິແກ້ໄຂບໍ່ໄດ້ເລີຍບໍ່ນີ້ນະ? ຊິບໍ່ມີຈິດໃຈຮັກແພງຫວງແຫນອັນພະທຳລ້ຳຄ່າທີ່ພຸດທະເຈົ້າຕັດໄວ້ສະແດງໄວ້ ຖ້າບໍ່ມີຈິດໃຈຮັກ ແລ້ວກໍຕ້ອງການສືບທອດເຜີຍແຜ່ໃຫ້ດຳລົງຄົງຢູ່ ໃຫ້ສິນລະທຳຄູ່ບ້ານຄູ່ເມືອງຄູ່ສັງຄົມນີ້ ຖາມວ່າຊິເຮັດບໍ່ໄດ້ເລີຍບໍ່ຫັ້ນນະ? ເປັນຫຍັງຫັ້ນນະ ຈຶ່ງເນັ້ນແຕ່ການກໍ່ສ້າງຊະເປັນສ່ວນໃຫຍ່? ວັດຈະເລີນ ແຕ່ປະຊາຊົນກໍຍັງທຸກຍາກປາກໝອງຂາດເຂີນ ແລ້ວກໍຫ່າງອອກຈາກວັດໄປເລື້ອຍໆ ເລື້ອຍໆ ເລື້ອຍໆ ແຖວເຂດໃດກໍຕາມນີ້ ລອງລົງພື້ນທີ່ໂລດ ມັນກໍຊິຫຼາຍແຕ່ໃນເມືອງ ໃກ້ໆເມືອງ ໃກ້ຊາຍແດນເທົ່ານີ້ລະ ອອກໄປເຂດນອກໆນີ້ ມັນຫ່າງເລື້ອຍໆ ເລື້ອຍໆ ຫາຍາພໍ່ຍາຄູຢູ່ຍາກເລີຍ ຄົນລົງວັດກໍໜ້ອຍລົງ ໜ້ອຍລົງ ຕ້ອງໃຊ້ມາດຕະການບັງຄັບ. ແລ້ວມັນເປັນຫຍັງ? ເຫດຜົນເພາະຫຍັງ ໃນເຂດນອກນີ້ ຄູບາອາຈານເພິ່ນຈຶ່ງບໍ່ຢາກຢູ່ເນາະ? ຖ້າມາເບິ່ງຢ່າງໜຶ່ງ ເຮົາຊິໄປໂທດຫຼາຍຢ່າງກໍ ມັນເປັນສ່ວນໜຶ່ງທີ່ຕ້ອງຄິດຢູ່ໄດ໋. ໂດຍ. ເພາະວ່າເປັນຫຍັງ ຖ້າວ່າທາງເຂດນອກ ຖ້າຕິດແຄມຂອງນີ້ກໍດີຢູ່. ໂດຍ. ຖ້າຕິດທາງຝັ່ງຕາເວັນອອກນີ້ ມັນເປັນ ໄປມາແລ້ວເນາະ. ຢ່າງເຊັ່ນວ່າເຮົາກໍທັງຫຼາຍກໍໄປເຫັນມາແລ້ວເນາະ ບາງເມືອງນີ້ເບິດເມືອງມີວັດແຄ່ວັດດຽວ. ຖ້າມີວັດແຄ່ວັດດຽວ ຫາຍາຄູຢູ່ກໍຍັງຍາກ. ນີ້ມັນເປັນເພາະເຫດຫຍັງ? ມັນກໍເປັນສິ່ງທີ່ໜ້າຄິດເນາະ. ແຕ່ວ່າເລື່ອງການກໍ່ສ້າງນີ້ ເລື່ອງບຸນບາລະມີນີ້ ໃນສັງຄົມປັດຈຸບັນນີ້ ເຮົານີ້ມັກຊິເອົາການກໍ່ສ້າງເປັນຕົວຕັດ. ແມ່ນ. ເປັນຫຍັງຈຶ່ງເອົາການກໍ່ສ້າງມາເປັນຕົວຕັດ ແລ້ວກໍມາເປັນຕົວເວົ້າວ່ານີ້ຄືບຸນ ນີ້ຄືບາລະມີ? ຖ້າຜູ້ໃດເຮັດໄດ້ແລ້ວວ່າຄົນນັ້ນມີບາລະມີ, ຜູ້ໃດເຮັດບໍ່ໄດ້ແລ້ວສະແດງວ່າຄົນນັ້ນບໍ່ມີບຸນ ບໍ່ມີບາລະມີ. ນີ້ມັນເຮັດໃຫ້ສັງຄົມ ຫຼືວ່າພຸດທະສາສະໜາເຮົາມັນເຂົ້າໃຈຜິດເດ້ ແມ່ນບໍ່? ໂດຍ ແນ່ນອນທີ່ສຸດ ເພາະວ່າຄັນເອົາມາດຕະຖານ ຄືວ່າການກໍ່ສ້າງວັດຖຸ ວັດຖຸ ສາລຸງສາລາງາມ ສິມງາມ ວັດກຳແພງງາມ ປະຕູໂຂງງາມນີ້ ຄັນການໂຄສະນາຊວນເຊື່ອຂາຍບຸນໂຕນີ້ນັ້ນ ມັນຊິໄປເວົ້າແບບວ່າ ບໍ່ໄດ້ເວົ້າ ອັນນີ້ບໍ່ໄດ້ເວົ້າຈຳເພາະເຈາະຈົງ ຫຼືບົ່ງຊີ້ ຫຼືກະທົບກະທຽບໃຜ ເອົາຕາມຄວາມຈິງເນາະ ພະອາຈານ ວ່າ ເຂົາເຈົ້າສ້າງໄດ້ລູກນິມິດ ຫຼືຊໍ່ຟ້າບໍ່ ບານປະຕູສິມ ເຈົ້າກໍຊິໄດ້ຂຶ້ນສະຫວັນຊັ້ນນັ້ນຊັ້ນນີ້ ເປັນພົມ ເປັນພົມຊັ້ນນັ້ນຊັ້ນນີ້ ເປັນຂັ້ນໄດເຂົ້າສູ່ນິບພານ ນິບພານັງ ປະລະມັງສຸຂັງ ນິບພານະປັດຈະໂຍໂຫຕຸ ທານອັນນີ້ເປັນເຫດອັນນີ້ ມັນກໍແມ່ນ ແຕ່ມັນບໍ່ແລ້ວ ກໍຈັ່ງວ່າບໍ່ທັນໄດ້ເຂົ້າສູ່ສິນ ສູ່ພາວະນາ. ບາດນີ້ຄົນມັນກໍເລີຍເຊື່ອແຕ່ແນວນີ້ ໝ່ອງນີ້ວ່າການຊິໄດ້ມາເຊິ່ງວັດຖຸເງິນຄຳຕ່າງໆນັ້ນ ເພາະວ່າເພິ່ນບອກແລ້ວເດ້ ເຮົາຊິຫາມາໄດ້ດ້ວຍວິທີໃດກໍຕາມ ມາແລກໄດ້ໝົດ ຫາຍກັນໝົດກັບບາບກຳ ການທຸດຈະລິດຄໍຣັບຊັນ ເພື່ອໃຫ້ໄດ້ມາເຊິ່ງເງິນ ເອົາມາທຳບຸນນັ້ນ ມັນລົບລ້າງກັນໄດ້ໝົດນະ. ມັນບໍ່ໄດ້ຕົງເລີຍຕາມຄຳສອນພຸດທະເຈົ້າ. ມັນລົບກັນບໍ່ໄດ້. ເອົາ ຜູ້ໃດທຳບຸນກໍໄດ້ບຸນ ຜູ້ໃດທຳບາບກໍໄດ້ບາບ ທຳທັງບຸນທັງບາບກໍໄດ້ທັງບຸນທັງບາບ. ກໍໄດ້ຂຶ້ນສະຫວັນແລ້ວຕອນໃຫ້ທານ ແຕ່ວ່າມັນໝົດບຸນຕົວນັ້ນ ມັນກໍໄດ້ມາຮັບກຳ ຜົນຂອງວິບາກກຳຈາກການທຳບາບອີກ. ອ້າວ ມັນຂໍ້ທີສອງ ອະທິນນາທານນັ້ນ ກໍຊິເວົ້າເລື່ອງສິນຫ້າ ມັນບໍ່ແມ່ນວ່າຊິລັກຢ່າງດຽວ ທັງປຸ້ນ ທັງຈີ້ ທັງກົດ ທັງໂກງ ທຸດຈະລິດ ຄໍຣັບຊັນ ຫຼອກລວງເພື່ອໃຫ້ໄດ້ມາເຊິ່ງວັດຖຸສິ່ງຂອງ ຈະຕຸປັດໄຈ ຫຼືເງິນຄຳ ລວມໃນຫັ້ນໝົດ. ເຂົາກໍບໍ່ສົນ. ເອົາ ສັງຄົມເຮົາມັນຈັ່ງເປັນແນວນີ້ເດ້ ເຕັມໄປດ້ວຍການທຸດຈະລິດ ສໍ້ສົນ ຄໍຣັບຊັນ ພວກຄົດພວກໂກງ ກໍວ່າເອົາໄປຊື້ອັນລູກນິມິດ ແລ້ວກໍຫາຍກັນ ຈົບກັນ. ມັນເຂົາເວັ້ນໃຫ້ຢູ່ບໍ່? ກົດໝາຍກໍບໍ່ໄດ້ເວັ້ນ ຄຸກມັນກໍຈັ່ງເລີຍເຕັມແຕ່ລະຄຸກຢູ່ເດນີ້. ວ່າຊິ ບັດແລ້ວພັດໂທດບຸນອີກ ບໍ່ເຫັນຊ່ອຍ ເພາະວ່າຫັ້ນເດ້ ຂ້ອຍກໍໄປໂມ້ໄປທານ. ເພາະຄຳສອນພຸດທະເຈົ້າເພິ່ນຍັງບອກແລ້ວວ່າຕ້ອງໄດ້ມາດ້ວຍຄວາມສຸດຈະລິດ. ທຳບຸນແລ້ວມັນຈຶ່ງໄດ້ບຸນຫຼາຍ. ຕອນນີ້ເຮົາພັດບໍ່ບອກ ຂໍແຕ່ວ່າໄດ້ມາ. ອັນນີ້ມັນເປັນຄວາມບົກຜ່ອງໄປນະ. ພວກຂ້ານ້ອຍກໍພຽງແຕ່ວ່າເປັນສຽງນົກສຽງກາ ເປັນໂຕນ້ອຍໆ ບໍ່ມີສິດ ບໍ່ມີອຳນາດ ບໍ່ມີບຸນບາລະມີຊິໄປແກ້ໄຂເປັນແກນນຳໄດ້ ພຽງແຕ່ວ່າເປັນກະບອກສຽງສະເໜີຄວາມຄິດເຫັນດອກ. ຜູ້ນ້ອຍຊິໄປແກ້ຜູ້ໃຫຍ່ບໍ່ໄດ້. ຖາມວ່າ ຄັນຜູ້ຫຼັກຜູ້ໃຫຍ່ ຫຼັກ ຜູ້ຫຼັກຜູ້ໃຫຍ່ ເອົ້າ ຄັນໃຫຍ່ແລ້ວກໍຕ້ອງຄວບຄຸມຜູ້ນ້ອຍ ຊີ້ນຳຜູ້ນ້ອຍ ເຮັດໄດ້. ຄຳວ່າຫຼັກ ຄັນຫຼັກມັນເອນ ມັນອຽງ ມັນຄອນ ມັນແຄນແລ້ວ ມັນກໍ ປະຊາຊົນຄົນຜູ້ເລັກຜູ້ນ້ອຍກໍຈັກຊິຍຶດໄດ້ໃດຫັ້ນນະ ເນາະ ພະອາຈານ. ແມ່ນ ອັນນີ້ເຮົາພຽງແຕ່ວ່າສະເໜີຄວາມຄິດເຫັນກັນດອກ. ແຕ່ວ່າເປັນໄປໄດ້ກໍ ຫ້ວຍ ຢາກໃຫ້ຊ່ອຍກັນອະນຸລັກຮັກສາສືບທອດຄຳສອນພຸດທະເຈົ້ານະ. ສິນລະທຳມັນຕ້ອງຄູ່ກັນກັບການພັດທະນາ. ມັນບໍ່ສົມດຸນກັນໄດ໋ຊຸມື້ນີ້. ວັດຊິຮ້າງ ຕະລາງຊິແໜ້ນໜາ. ແຕ່ກີ້ເພິ່ນເວົ້າໄວ້ນີ້ບໍ່ໄດ້ເຊື່ອ 30 ປີທີ່ແລ້ວ. ດຽວນີ້ລົດແມ່ນແນວນັ້ນ. ເຮົາຊິໄດ້ສ້າງຄຸກເພີ່ມເທົ່າໃດນີ້ ປະເທດເຮົານີ້ ບ້ານເຮົາ ເມືອງເຮົາ ເອົາແດ່ແມ. ໄປສຳຫຼວດເບິ່ງໂລດ ຄຸກໃດກໍໄດ້. ແລ້ວບັດວັດເດ້ບັດນີ້ ສຳຫຼວດຄຸກແລ້ວມາສຳຫຼວດວັດບັດນີ້. ວັດໃດບໍ່ຮ້າງກໍສ່ວນຫຼາຍກໍມີແຕ່ຍາພໍ່ເຖົ້າໆ ແຖວນອກ ແຖວເຂດອັນນອກຕົວເມືອງ ເຂດນະຄອນເນາະ. ເຂດນະຄອນ ແລ້ວກໍຊາຍແດນນີ້ຫຼາຍຢູ່. ເຮົາເລີຍຈະເອົາແຕ່ໝ່ອງເຮົາຢູ່ນີ້ເປັນມາດຕະຖານວັດໄດ້. ນີ້ເດ້ ອຶດຫຍັງຍາຄູ. ເອົ້າ ເຮົາບໍ່ເຄີຍໄປໃສໄປເບິ່ງບ້ານອື່ນເມືອງອື່ນແຂວງອື່ນ ມັນກະບໍ່ເຫັນຊັ້ນດອກ. ອັນນີ້ເນາະ ກໍຊິໂທດແຕ່ວ່າເຮົາເຮັດບຸນໄປຄືບໍ່ເຫັນໄດ້ບຸນ ເພາະວ່າໃນຄຳສອນພຸດທະເຈົ້ານະ ວັດຖຸທານທີ່ຊິໄດ້ມາ ເພິ່ນຂຶ້ນຕົ້ນໂລດ ຕ້ອງໄດ້ມາດ້ວຍຄວາມບໍລິສຸດ. ເຮົາກໍຢາກໃຫ້ດ້ວຍຈິດໃຈເຮົາສັດທາ ຢາກໃຫ້ເອງ ບໍ່ມີໃຜບັງຄັບຫຼອກລວງ. ອັນນັ້ນນະ ເຂົາເອົາສະຫວັນ ເອົານິບພານ ເອົາອັນນີ້ມາຂາຍ ເຂົ້າຂ່າຍຫຼອກລວງໃຫ້ແດ່. ມັນເປັນໄປແບບບໍ່ໄດ້ແບບນັ້ນອີ່ຫຼີນັ້ນ ເຮົາພັດໄປເຊື່ອ ມັນກໍເລີຍແບບວ່າເຮົາກໍຍັງໄດ້ຮັບທຸກຮັບເຄາະ ຮັບຄວາມເດືອດຮ້ອນ. ກໍມັນກົດໝາຍກໍບໍ່ໄດ້ຂຽນໄວ້ໃຫ້ເວັ້ນວ່າເຈົ້າເອົາເງິນໄປຊື້ລູກນິມິດ ເຮັດປະຕູໂຂງ ເຮັດສໍ້ຟ້າ ແລ້ວຊິໄປງົດໂທດໃຫ້. ພະທຳຄຳສອນຂອງພຸດທະເຈົ້ານັ້ນ ກໍອັນດຽວກັນກັບກົດໝາຍເລີຍ. ເຮົາຂ້າຄົນ ປານາຕິປາຕາເວລະມະນີ ກໍຜິດພ້ອມທັງກົດໝາຍ. ຖືກຈັບກຸມຄຸມຂັງເຂົ້າຄຸກເຂົ້າຕະລາງ ແລ້ວກໍເປັນພະ ກໍຂາດແຕ່ຄວາມເປັນພະຫັ້ນເດ້. ມັນກໍຜິດຄືກັນໝົດ. ແລ້ວນີ້ເຮົາບໍ່ໄດ້ສຶກສາຄຳສອນພຸດທະເຈົ້າໃຫ້ຖ່ອງແທ້. ໜຶ່ງໃນຫັ້ນນະ ຄຸນສົມບັດຂອງອຸບາສົກອຸບາສິກາ ຜູ້ນັບຖືພຸດທະສາສະໜາ ໃນຫັ້ນມີປັນຍາຄວບຄຸມຢູ່ເດ້ ເນາະ. ສັດທາຂໍ້ໜຶ່ງ ສີນ ຈາຄະ ສຸຕະ ປັນຍາ. ອ້າວ ໃຜຊິເປັນພຸດທະບໍລິສັດທີ່ດີ ກໍຕ້ອງເຮັດໄດ້ຫ້າຂໍ້ນີ້. ແມ່ນວ່າບໍ່ໄດ້ບັນລຸທຳເປັນພະອະລິຍະເຈົ້າກໍຕາມ ເຮົາຕັ້ງໝັ້ນໃນສັດທາ ແລະ ເຮັດຖືກຕ້ອງຕາມຄຳສອນຂອງເພິ່ນຫັ້ນນະ ຊິບໍ່ໄດ້ໂທດ ບາບຕື່ມນຳເຂົ້າໄປອີກໃດ໋. ໄປໂທດວ່າ ນີ້ເດ້ ເຮົາກໍເປັນຄົນພຸດ ເຂົ້າວັດເຂົ້າວາ ທຳບຸນທຳທານຢູ່ ຍັງຖືກຈັບເຂົ້າຄຸກເຂົ້າຕະລາງຢູ່. ກໍມີໄດ໋ ເຄີຍເຫັນຢູ່ ຫຼາຍຄົນເຂົາເຈົ້າເວົ້າ ເຊົາໆ ເຂົາວ່າ ຢ່າໄປນັບຖືສາສະໜາພຸດ ຊ່ອຍຫຍັງບໍ່ໄດ້. ແລ້ວບັນຫາເລື່ອງວັດທີ່ບໍ່ມີພະນີ້ ວັດເຂດນອກ ຫຼືວ່າເຂດໃດກໍດີ ບາງທີໝູ່ບ້ານໃຫຍ່ໆນີ້ເນາະ ແຕ່ບໍ່ມີພະຢູ່ ຫຼືບາງທີໝູ່ບ້ານທີ່ມີວັດໃຫຍ່ໆ ມີບ້ານບັກໃຫຍ່ ແຕ່ວ່າບໍ່ມີພະຢູ່ ເຮົາຊິໄປໂທດແຕ່ສະເພາະພະນີ້ ມັນຊິໄດ້ບໍ່? ແລະ ສາເຫດມັນເກີດມາຈາກຫຍັງ? ບາງບ້ານນີ້ອາດຊິໂທດແຕ່ວ່າພະບໍ່ຢາກຢູ່ເນາະ ບາງບ້ານ ອັນນີ້ເຮົາກໍບໍ່ໄດ້ສະເພາະເຈາະຈົງວ່າຢູ່ໃນເຂດໃດຫັ້ນນະ ແຕ່ວ່າບ້ານທີ່ບໍ່ມີພະກໍມີ ແມ່ນບໍ່? ບ້ານທີ່ມີແຕ່ວັດກໍບໍ່ມີພະກໍມີ. ເຮົາຊິໄປໂທດແຕ່ພະບໍ່ ຫຼືວ່າຊິປັບປຸງໃນສ່ວນບ້ານ ຫຼືວ່າສ່ວນໃດ ເພື່ອໃຫ້ມັນຢູ່ນຳກັນໄດ້ ເພື່ອໃຫ້ມັນພັດທະນານຳສ່ວນນັ້ນໄດ້? ໃນສັງຄົມພຸດຂອງເຮົາປັດຈຸບັນນີ້ກໍຫຼາຍເດ້ ກໍບໍ່ແມ່ນວ່າແຕ່ປະເທດເຮົາດອກເນາະ ກໍຍັງມີຫຼາຍປະເທດຢູ່ ກໍໄດ້ລຸກມາ ເພາະວ່າບາງບ້ານກໍມີວັດ ແຕ່ກໍບໍ່ມີພະ. ສາເຫດມັນນີ້ ມັນເກີດມາຈາກຄົນບໍ່ ຫຼືວ່າເກີດມາຈາກພະ? ແຕ່ສ່ວນຫຼາຍເຂົາຊິມອງວ່າເກີດມາຈາກພະ ພະບໍ່ຢາກຢູ່ ມັນເປັນເພາະຫຍັງ? ເອົາເຂົ້າແທ້ໆນີ້ ຄົນເຮົານີ້ນັບຖືພຸດບໍ່ ຫຼືວ່າຢາກໄດ້ແຄ່ວັດເທົ່ານັ້ນ? ນັບຖືພະຢູ່ບໍ່ ຫຼືວ່າຢາກໄດ້ແຄ່ວັດເທົ່ານັ້ນ? ຄິດວ່າມັນເປັນຈັ່ງໃດ? ໂອ້ ກໍຄືຂ້ານ້ອຍເວົ້າໄປຫວ່າງກີ້ນີ້ ຄຸນສົມບັດຫ້າຂໍ້ ຂອງຜູ້ທີ່ຈະນັບຖືໄຕສະລະນະຄົມເປັນທີ່ເພິ່ງທີ່ລະລຶກ ນັບຖືພະພຸດທະເຈົ້າ ພະທຳ ພະສົງ ຕ້ອງມີປັນຍາດ້ວຍເດ້. ປັນຍາ ແລ້ວກໍສຸຕະ ການໄດ້ຍິນໄດ້ຟັງຈາກຄູບາອາຈານ ສະແດງທຳ ແລ້ວກໍຈາກການໃຊ້ປັນຍາພິຈາລະນາດ້ວຍເຫດດ້ວຍຜົນ. ນີ້ເດ້ ແກ່ນແທ້ຄຳສອນຂອງພຸດທະເຈົ້າ ເພິ່ນສອນອັນໃດ ເຮົາກໍຕ້ອງໄປຫາຟັງ ຫາສຶກສາ ໃຊ້ປັນຍາຂອງເຮົານຳ ພິນິດພິຈາລະນາ ວ່າເຮົາຊິນັບຖືຕາມປະເພນີ ສືບຕໍ່ກັນມາ ພາເຮັດບໍ ປູ່ຍ່າຕາຍາຍ ພໍ່ແມ່ ມັນກໍເລີຍບໍ່ໄດ້ສັດທາ ຂໍ້ທຳອິດ ສັດທາດ້ວຍປັນຍາ. ມັນເປັນຄວາມເຊື່ອແບບເຮັດຕາມໆກັນມາ ມັນກໍເລີຍບໍ່ໝັ້ນຄົງເດ້. ບໍ່ໝັ້ນຄົງ ແລະ ຄັນເຮົາບໍ່ໄດ້ຮູ້ຈັກຂໍ້ວັດປະຕິບັດ ຮູ້ຈັກສິນຈັກທຳຂອງຄູບາອາຈານ ກົດລະບຽບຂອງເພິ່ນ ເຮົາກໍເລີຍຊິເອົາແຕ່ຕາມໃຈປະເພນີເຮົາ. ກໍຍັງວ່າ ບ້ານກັບວັດ ຮ່ວມດ້ວຍກໍອວຍໄຊ ວັດກັບບ້ານຂັດກັນກໍບັນໄລ. ມັນກໍແຕກແຍກກັນ ມັນກໍຕ້ອງເບິ່ງທັງສອງຝ່າຍກັນ ຕ້ອງໄປຢູ່ໃນສະຖານທີ່ຈິງ ບ້ານນັ້ນ ເມືອງນັ້ນ ວັດນັ້ນອີ່ຫຼີ ແຕ່ວ່າໄປສຳຜັດມາແລ້ວນັ້ນ 90 ເປີເຊັນ ມັນເປັນນຳບ້ານ. ບ້ານກໍບໍ່ແມ່ນເປັນນຳໝົດສູ່ຄົນ. ເຂົາມອບໝາຍໜ້າທີ່ໃຫ້ການຈັດຕັ້ງ ສິລະວັດ ແນວໂຮມ ພໍ່ບ້ານ ສີ່ຫ້າຄົນນັ້ນແລ້ວ ຕັດສິນໃຈແທນຄົນເປັນສອງສາມພັນ. ອຳນາດມັນຢູ່ໃນພວກນັ້ນ ແຕ່ວ່າບາດນີ້ພວກນັ້ນນະ ຄົນເຫຼົ່ານັ້ນນະ ກໍບໍ່ໄດ້ວ່າໝົດສູ່ບ້ານສູ່ເມືອງ. ເຂົາແມ້ແຕ່ບາງຄົນບໍ່ເຄີຍບວດແມ້ແຕ່ຈັກມື້ກໍມີ ພັດເອົາມາຄວບຄຸມດູແລກ່ຽວກັບວັດວາສາສະໜາ ຄູບາອາຈານ. ເຂົາເຈົ້າບໍ່ມີປັນຍາຮູ້ໃນຫຼັກຂອງພຸດທະສາສະໜາແລ້ວເດ້. ກໍຈະຊິມາບໍລິຫານແນວໃດ? ເອົາ ປຽບທຽບຄົນນັ້ນເປັນແພດນີ້ ເອົາ ຄົນເປັນແພດແລ້ວບໍ່ຮູ້ຈັກໂລກໄພໄຂ້ເຈັບ ບໍ່ຮູ້ຈັກຢາ ຈະໄປຮັກສາຄົນເຈັບຄົນໂຊໄດ້ແນວໃດ? ເອົາ ນີ້ຂອງຈິງກໍເປັນແນວນັ້ນ. ຄູບໍ່ໄດ້ຈົບຄູ ຊິໄປສອນນັກຮຽນແນວໃດ? ເຮົາບໍ່ໄດ້ຢູ່ໃນຝ່າຍນີ້ ເຮົາກໍຕ້ອງເອົາຄົນ ໜຶ່ງລະມີສັດທາ ມີສິນ ມີຄວາມເສຍສະຫຼະ ເປັນຄົນໄດ້ຍິນໄດ້ຟັງມາຫຼາຍ ແລ້ວກໍເປັນຄົນມີປັນຍາ ບວກອີກສອງຂໍ້ ເອົ້າ ມີຫິລິໂອດຕັບປະ ມີຄວາມລະອາຍກັບຄວາມຢ້ານບາບພ້ອມ ເພາະວ່າເຊື່ອໃນຄຳສອນພຸດທະເຈົ້າ ມາບໍລິຫານຈັດການຄວບຄຸມ ມາດູແລ ມາຊ່ອຍເຫຼືອຄູບາອາຈານ ກໍຈັ່ງບໍ່ຂັດກັນເດ້ ເຂົາຮູ້ນຳກັນທັງສອງຝ່າຍ. ເອົ້າ ບາດນີ້ ມັນຊິເປັນນຳຝ່າຍໃດກໍອີກເລື່ອງໜຶ່ງບາດນີ້. ແຕ່ສ່ວນຫຼາຍໄປສຳຜັດມາແລ້ວມັນ ເພາະວ່າເຮົາແທ້ໆ ຢືມຄຳເທດສະໜາຂອງພະເດດພະຄຸນຍາທ່ານໃຫຍ່ມະຫາງອນກໍໄດ້ ໄປເປີດຟັງຄືນຍ້ອນຫຼັງກໍໄດ້ ເພິ່ນບອກຕົງໆເລີຍວ່າ 90 ປາຍເປີເຊັນ ຄົນທີ່ວ່າຖືພຸດໃນລາວເຮົານີ້ນະ ເປັນພຸດເດັກນ້ອຍ ບໍ່ຮູ້ຫຍັງແທ້ຈິງ ເຮັດແຕ່ຕາມປະເພນີຄວາມເຊື່ອ ສືບກັນມາຊະ 90 ສ່ວນຮ້ອຍ 90 ປາຍສ່ວນຮ້ອຍເດ້. ເຮົາກໍກວດສອບເບິ່ງເຮົາເອງ ຈິງຫຼືບໍ່ນີ້ນະ. ຄັນບໍ່ສຶກສາຮຽນຮູ້ ບໍ່ເຂົ້າໃຈ ມັນກໍສັດທາມັນບໍ່ມີປັນຍາ ສັດທາແບບວ່າເຊື່ອຕາມໆກັນໄປຊື່ ມັນກໍເລີຍເປັນເຫດໃຫ້ວັດວາອາຮາມເຮົາຫ່າງໄປເລື້ອຍໆ ຫ່າງເຫີນກັນໄປເລື້ອຍ. ເວົ້າຢ່າງໜຶ່ງນີ້ ມັນໂທດທັງສອງຢ່າງເນາະ ທັງຍາຄູແດ່ ກໍມີສ່ວນ ທັງບ້ານແດ່ ເຊື່ອແຕ່ວ່າສ່ວນໜ້ອຍເດ້ພະ. ແຕ່ບັດນີ້ເອົາ ຄັນໂລກີເວົ້າແຕ່ສ່ວນໂຍມໄປເນາະ ສ່ວນພະກໍບັດນີ້ ຜູ້ຊິໄປຢູ່ ຫຼືບວດ ກໍເພິ່ນນະຮູ້ໄຕສິກຂາ ຮູ້ທຳວິໄນຂອງເພິ່ນຫຼືບໍ່ຫັ້ນນະ ກໍຊິໄດ້ພາເຂົາເຮັດເຂົາທຳ ໄປບອກໄປກ່າວວ່າ ສິນທຳຂໍ້ວັດຂອງເພິ່ນເປັນແນວນີ້ແນວນີ້ ແລ້ວບັດນີ້ກໍໄປບາງບ້ານບາງວັດ ບາງຄົນບາງອົງກໍເຄີຍເຫັນມາຄືກັນ ລົງໄປຢູ່ແຖວນອກໆ ກໍໄປເຮັດນຳເຂົາເຈົ້າຫັ້ນລະ ເຮັດນຳປະເພນີເຂົາເຈົ້າຫັ້ນລະ ວ່າແລ້ວກໍໄປຂັດກັນເລື່ອງຜົນປະໂຫຍດໃນດ້ານກໍ່ສ້າງ ເງິນໆຄຳໆ ແລ້ວກໍເລີຍທະເລາະເບາະແວ້ງ ຜິດກັນ ແຕກແຍກກັນໄປ ກໍຫຼາຍກໍລະນີ. ນີ້ກໍຊິວ່າພະບໍ່ມີສ່ວນເລີຍກໍບໍ່ມີໃດ ກໍບໍ່ແມ່ນໃດ ມີຢູ່ໃດ ຫັງແລ້ວ ຈັ່ງເວົ້າໃຫ້ຟັງຫັ້ນແຫຼະ 90 ນະ ເປັນນຳຝ່າຍການຈັດຕັ້ງ ການບໍລິຫານ ຢາກເຂົ້າໄປມີສ່ວນຮ່ວມ ຫຼືວ່າແນວໃດ? ຢາກຄວບຄຸມ ຢາກຄວບຄຸມ ຢາກບົງການຄວບຄຸມ ຢາກຄຸມ ວ່າງ່າຍຊະ ບໍ່ແມ່ນເວົ້າໃຫ້ໃຜ ບ້ານໝົດບ້ານນະ ເຈົ້າໄປມອບໜ້າທີ່ໃຫ້ຄົນສີ່ຫ້າຄົນຫັ້ນ ເຮັດຈັ່ງໃດຈະໄວ້ໃຈ ກະຄິດວ່າເປັນທີ່ເພິ່ງ ກະຍັງວ່າຜູ້ຫຼັກກັບຜູ້ໃຫຍ່ ໃຫຍ່ຈິງບໍ່ຫັ້ນນະ ໃຫຍ່ດ້ວຍກ ກີດດົນ ຫຼືວ່າໃຫຍ່ຍ້ອນການສຶກສາຮຽນຮູ້ ມີສະຕິປັນຍາ ເປັນຫຼັກ ຫຼັກນັ້ນ ມັນໝັ້ນມັນແກ່ນດ້ວຍສິນດ້ວຍທຳຫຼືບໍ່ເດ້ ມັນຈຶ່ງເປັນທີ່ເພິ່ງໄດ້. ຄັນໃຫຍ່ເກີດມາດົນລ້າໆ ກໍເອົາ ບໍ່ມີຫຍັງ ມີແຕ່ກິເລດ ແລ້ວກໍຢາກຄວບຄຸມພະ ຢາກມີແຕ່ຜົນປະໂຫຍດ. ຫຼັກຫຍັງເອນໄປເອນມາ ຕາມອຳນາດຂອງກິເລດ ລາຄະ ໂລພະ ໂທສະ ໂມຫະ ງ່ຽງໄປງ່ຽງມາ ແລ້ວເຮົາຊິໄປຍຶດໄດ້ແນວໃດ? ຫຼັກບໍ່ທ່ຽງແທ້ ບໍ່ໝັ້ນຄົງ. ເຮົາເວົ້າຕາມຄວາມຈິງມັນເປັນແນວນັ້ນ. ປະຊາຊົນເຮົານັ້ນກໍເລີຍຖືກນຳພາໄປໃນທາງທີ່ບໍ່ຖືກຕ້ອງຊະ ເພາະວ່າເຮົາກໍໄວ້ໃຈແນວນັ້ນອີ່ຫຼີ. ຊາບໄປສຳຜັດມາ ໂອ້ຍ ປະຊາຊົນສ່ວນຫຼາຍນີ້ເຂົາຢາກເຮັດບຸນ ຄືຫຍັງ ຢາກຟັງເທດຟັງທຳ ຢາກມາຕັກບາດຢາດນ້ຳ. ວັນນີ້ເຄີຍໄປມາແລ້ວ ໃນບ້ານເຮົານີ້ແຫຼະ ແຕ່ວ່າທາງໃຕ້. ບັດນີ້ການຈັດຕັ້ງນີ້ຜິດກັບຄູບາ. ຂະໜາດສັ່ງບໍ່ໃຫ້ລົງວັດ ເຂົາກໍຍັງເຊົາລົງມາ. ເບິ່ງດູ ແຕ່ກີ້ສະແດງວ່າເຂົາໄປເຊື່ອ ເພາະວ່າຫຍັງ ເຂົາກໍເນາະ ຜູ້ຫຼັກຜູ້ໃຫຍ່ເຂົາເຊື່ອກັນມາ. ອັນນີ້ຊະ ເປັນອັນນີ້ຊະ ສ່ວນຫຼາຍເນາະ. ພະອາຈານມີຫຍັງ? ວ່ານີ້ກໍເຫັນສົມຄວນແກ່ເວລາເນາະ. ໂດຍ ການ ເອົາໂອກາດໜ້າໄດ້ແວະວຽນມາ ສົນທະນາ ຫຼືວ່າເສວະນາກັນ ກ່ຽວກັບພຸດທະສາສະໜາ ຫຼືວ່າສັງຄົມພຸດແບບບ້ານໆເຮົາ. ກໍເຫັນສົມຄວນແກ່ເວລາ ກໍຈົບພຽງເທົ່ານີ້ເນາະ.